Alright, I'm here with my friend, new friend, ໂຈຄົນບ້ານນອກ. He's got a YouTube channel. ສະບາຍດີພີ່ນ້ອງເບິດທຸກຄົນ FC ຂອງສຸກ World Traveler ຕິດຕາມຊ່ອງຄົນບ້ານນອກເດີ. So Joe, and so what made you decide to start your channel? ໂອ້ Oh, let's start. Where you from first? ໂອ້ ເຮົາມາຈາກ Fresno, California. ໂອ້ ມາຈາກອາເມລິກາ. ໂອເຄ ພີ່ນ້ອງກໍຮູ້ແລ້ວເນາະ. ຮູ້ແລ້ວ ແຕ່ວ່າ ໂອເຄ ເປັນຫຍັງເຈົ້າຄ່ອຍຕັ້ງໃຈຊິເຮັດ YouTube Channel ຫັ້ນນະ? ຕອນທຳອິດເຮົາກໍເຮັດຫຼິ້ນຊື່ໆ ບໍ່ໄດ້ຄິດວ່າຊິຈິງຈັງອີ່ຫຍັງຫັ້ນນະ. ເຮົາມາເຮັດຫຼິ້ນ ແລ້ວມື້ນີ້ກໍມີພີ່ນ້ອງຫຼາຍຄົນ ເພິ່ນກໍຄອມເມັນເຂົ້າມາ ແລ້ວກໍເຮົາມາເຫັນວິວ ມັນກໍຢາກຂຶ້ນອີ່ຫຍັງຫັ້ນນະ. ເຮົາຮູ້ວ່າມີຄົນເບິ່ງ ແລ້ວເຮົາກໍເຮັດໄປເລື້ອຍໆ ເຮັດມາຈົນເທົ່າປັດຈຸບັນນີ້ແຫຼະ. ເຮັດຢູ່ແຕ່ລາວບໍ່ ຫຼືເຮັດຢູ່ໝ່ອງອື່ນນຳ? ເຮັດຢູ່ ຕອນເຮົາເລີ່ມທຳອິດຫັ້ນ ເຮົາມີແຕ່ເລາະຖ່າຍຢູ່ອາເມລິກາ ເມືອງເຟຣສໂນນະ ລັດຄາລິຟໍເນຍ. ເຮົາເລາະຖ່າຍ ສ່ວນຫຼາຍແບບແຮງເອົານຳໝູ່ນຳຄູ່ບໍ ກິນເຂົ້າກິນນ້ຳອີ່ຫຍັງນຳກັນນະ ຢູ່ເມືອງເຟຣສໂນນະ. ໂອເຄ ແລ້ວບາດນີ້ມາລາວນີ້ດົນເຕີບແລ້ວບໍ່ນີ້ ມາເຮັດ YouTube ຫຍັງ ມາຫຼິ້ນ? ມາລາວນີ້ເຮົາກະທ່ຽວໄປທ່ຽວມາ ເພາະວ່າສະໄໝແຕ່ກີ້ຕອນເຮົາມາທ່ຽວລາວນີ້ ເຮົາກໍບໍ່ໄດ້ທັນເຮັດ YouTube ເທື່ອ ເພາະວ່າເຮົາຫາກໍມາເລີ່ມປະມານ 2 ປີ 2 ປີປາຍ ເຮັດ YouTube ມານີ້. ໂອເຄ ແລ້ວເຮົາທ່ຽວມາແຕ່ລາວແຕ່ກີ້ ເຮົາກໍບໍ່ໄດ້ຖ່າຍວິດີໂອຫຍັງເດ້ ເຮົາເລີ່ມແຕ່ຢູ່ເຟຣສໂນພຸ້ນ. Is there any favorite places you like in Laos? ມີມັກເບິດບໍ່ ຫຼືຫຼາຍໂພດ? That's a hard question. I love everywhere in Laos. ບໍ່ວ່າແຕ່ວຽງຈັນ ຫຼວງພະບາງ ວັງວຽງ ຢູ່ໃຕ້ I love them all. ໂອເຄ Yeah ມັກເບິດ. Have you been north? ເຄີຍໄປຊຽງຂວາງແມ່ນຫຍັງບໍ່? ເຄີຍໄປອັນ ເຄີຍໄປ north ໄປແຕ່ແຖວຫຼວງພະບາງອີ່ຫຍັງ ໂອເຄ ແຕ່ວ່າຊຽງຂວາງ ຍັງບໍ່ໄດ້ໄປເທື່ອ ຊຳເໜືອຍັງບໍ່ໄດ້ໄປເທື່ອ. ໂອເຄ Yeah ຄັນຊິເວົ້າລະ ເຮົາ ບາງຄົນຊິຄິດວ່າເຮົານີ້ເປັນຄົນມັກທ່ຽວ ຫາກແຕ່ວ່າຄັນແມ່ນອີ່ຫຼີລະ ເຮົາກໍບໍ່ໄດ້ເປັນຄົນມັກທ່ຽວນະ. That's why ເຮົາບໍ່ໄດ້ໄປຫຼາຍບ່ອນ ຫາກແຕ່ວ່າເຮົາມັກມາປະເທດລາວ ໂອເຄ ມັກມາປະເທດລາວ ແລ້ວກໍມາຮອດລາວລະ ເຮົາກໍສ່ວນຫຼາຍແບບມີແຕ່ relax ແບບນີ້ແຫຼະ ແບບເຮົາມາແບບນີ້ Yeah ເຮົາກໍບໍ່ໄດ້ໄປທ່ຽວ It's a great environment. ເຮົາມາແບບນັ່ງກິນເຂົ້າກິນນ້ຳ ສັ່ງອາຫານແຊບໆ ມານັ່ງກິນນຳກັນ and that's just like so relaxing, you know ແບບ you know ແບບ it's like ຊີວິດແບບນີ້ມັນຫາຍາກ ຮູ້ບໍ່? ແລ້ວກໍອາຫານແບບນີ້ກໍຫາຍາກອີກ you know. ແທ້ ຢູ່ນີ້ມັນລາຄາກໍບໍ່ປານໃດເນາະ ພໍຢູ່ພໍກິນເນາະ. Oh yeah ແຊບ it's like ຄັນເຮົາປຽບທຽບໃສ່ ໃນອາເມລິກາເປັນຈັ່ງໃດ? Yeah ປຽບທຽບໃສ່ຢູ່ where I'm from, you know ເມືອງ Fresno, California ຫາກິນຍາກແບບລາບເປັດ ແກງເປັດ ແລ້ວກໍຕຳບັກຫຸ່ງ ເພາະວ່າຢູ່ພຸ້ນລາຄາອາດຈະສູງ you know. That's another reason why ເຮົາທ່ຽວມາປະເທດລາວຫັ້ນນະ. ບາງຄົນຄິດວ່າໂຕນີ້ ເຮົາ I get a lot of comment, you know ແບບ Yes. ຈາກ FC ເພາະວ່າບາງຄົນເພິ່ນກໍຄອມເມັນເຂົ້າມາ ເພິ່ນວ່າ ໂອ້ ໂຈ້ ຄົນບ້ານນອກນີ້ມີເງິນຫຼາຍ ທ່ຽວມາປະເທດລາວ. ອັນນີ້ເຮົາກໍເຄີຍອະທິບາຍແລ້ວ ເຮົາມາປະເທດລາວນີ້ ກໍຍ້ອນວ່າເງິນເຮົາ income ມັນບໍ່ຫຼາຍ you know ເຮົາມີແບບ ຄັນຊິເວົ້າລະ the income that I make in America is not enough to make a living. Yes. Okay. You know ແບບ I cannot survive ຢູ່ California ເຮົາຢູ່ບໍ່ໄດ້ ເພາະວ່າ I have to go to work and, you know, do something else Yes. to make money to pay all the bills. ແບບ rent ປະກັນໄພລົດ ຄ່ານ້ຳ ຄ່າໄຟ ຄ່າຢູ່ ຄ່າກິນ ຄ່າໂທລະສັບ. ໂອ້ And you name it, you know. ກະວ່າເທົ່າໃດ? ກະວ່າເທົ່າໃດເດືອນໜຶ່ງຢູ່ອັນ Fresno ນີ້? ກະວ່ານີ້ I probably need about daily living expenses, you know. I would say maybe ປະມານລາຍເດືອນຊະ ເດືອນໜຶ່ງກໍຊິກະຢູ່ປະມານ 2000. ຄັນເຈົ້າໄດ້ເດືອນໜຶ່ງ 2000 ນີ້ ເຈົ້າຊິຢູ່ໄດ້ຢູ່ ຫາກແຕ່ວ່າເຈົ້າຊິຟຸມເຟືອຍບໍ່ໄດ້ ເຈົ້າກໍຕ້ອງໄດ້ປະຢັດໄດ້ເດືອນ if you make ເດືອນໜຶ່ງ 2000 ນີ້ ເຈົ້າຕ້ອງໄດ້ປະຢັດ ເພາະວ່າ you cannot go out and eat all the time. Yeah, that's right. And even the rent, how much the rent usually? Rent is pretty high. ຄັນເຈົ້າໄປເຊົ່າຢູ່ຄົນດຽວນີ້ ສົມມຸດວ່າ apartment ນີ້ກໍເດືອນໜຶ່ງປະມານໝ້ອງ 1500. Wow, not bad. Yeah. One bedroom, right? ປະມານ 1500 ຫາກແຕ່ວ່າ ຄັນເຈົ້າຢູ່ຜູ້ດຽວ ເຈົ້າກໍຈ່າຍບໍ່ໄຫວ. Let's say income ຂອງເຈົ້າເດືອນໜຶ່ງ 2000 ເຈົ້າໄປຈ່າຍຄ່າ rent ລະ 1500. ແທ້ແລ້ວເນາະ. And then ເຈົ້າຍັງປະກັນໄພລົດ 100 ປາຍ ໂທລະສັບ 50 ດອນ ຄ່ານ້ຳ ບາງຄົນກໍໄດ້ເສຍຄ່ານ້ຳເນາະ maybe 100 ດອນ ນ້ຳ ຄ່າໄຟກໍປະມານ 100 ດອນ. Not enough. ອັນນັ້ນຖືກ ອັນນັ້ນຖືກເດ້ຫັ້ນນະ 100 ດອນນະ ຖືກເດ້ນະ. Yeah ເຮົາເວົ້າ ເຮົາເວົ້າ ຕ່ຳຂະໜາດ ຊື່ໆ yeah ຕັ້ງແທ້ໆ ວ່າ 300-400 ເນາະ ລາງເທື່ອ. ແຕ່ວ່າຈັ່ງໃດເດືອນໜຶ່ງ 2000 ນີ້ ມັນກໍຢູ່ບໍ່ໄດ້ ບໍ່ໄດ້. Yeah, that's the reason why ເຮົາທ່ຽວມາປະເທດລາວ. Yeah. You know, I mean, yeah, and ແບບຫຼາຍຄົນຫັ້ນລະ ສົມມຸດເນາະ let's say my income is 2000 a month. ເຮົາເວົ້າໄວ້ຊື່ໆ ເຮົາເວົ້າໄວ້ຊື່ ສົມມຸດ income ເຮົາກໍບໍ່ປານນັ້ນດອກ you know. ເຮົາມາຢູ່ປະເທດລາວນີ້ you know, 2000 dollar a month is like comfortable. You can go out eat every day. Yeah, very comfortable, yeah. You can go out and eat and bring maybe four or five friends and then treat them. Yeah. You know, let's say ອັນນະ ໝູ່ຫ້າຄົນມາກິນນຳກັນ the most you're gonna pay is around ປະມານ 20 ໂດລາ you know. Yep, just eating. We're talking about just eating. Less, maybe less. ເນາະ ໄດ້ກິນຊື່ເນາະ. Yeah. So you like the food here too, right? That's why. Yeah, I love it. In Laos, they got all kinds of food and it's very affordable, right? Yeah, it's affordable and for people like us. ມາຈາກຕ່າງປະເທດ ແຕ່ວ່າ ອັນບາງຄົນ ອັນຢູ່ລາວນີ້ you know ກໍແບບບາງຄົນກໍຄິດວ່າ ໂອ້ you know ເຮົາເວົ້າບໍ່ໄດ້ວ່າອາຫານຖືກ you know ເພາະວ່າ you know, for them, you know. Yeah. ເພາະວ່າຢູ່ລາວນີ້ຫຼາຍຄົນ you know, income ເຂົາເຈົ້າເດືອນໜຶ່ງປະມານ 100 ດອນ 200 ດອນກໍມີ you know. ແຕ່ວ່າເຂົາເຈົ້າຊິມາກິນແບບເຮົານີ້ ມັນກໍບໍ່ໄດ້. ແມ່ນແຫຼະ. ແຕ່ວ່າອັນເຮົາເວົ້ານີ້ແບບສຳລັບພວກເຮົາເນາະ ມາຈາກອາເມລິກາ. ແມ່ນລະ. And then, you know, let's say our income 2000 ໂດລາ we can eat, you know, eat out every day. Yeah. Yep. Yeah. So what's your favorite? And you have any favorite food you like? Favorite food? Anything? Or you like it all? ຄັນຊິເວົ້າລະ yeah, I eat it all. Yeah. Yeah, I eat it all. ແບບອີ່ຫຍັງກໍແຊບເບິດ. You know, I mean, ເຮົາຍັງບໍ່ທັນໄດ້ໄປເຈີທີ່ວ່າ ໂອ້ ອາຫານນີ້ບໍ່ແຊບເນາະ. ມາລາວນີ້ you know, like ເຮົາມາເຫັນ like ແຕ່ລະຮ້ານນີ້ນະ they don't just come and open the business for no reason. Yeah. ເຂົາເຈົ້າເກັ່ງມາແລ້ວ you know ເຂົາເຈົ້າເກັ່ງເຮັດກິນເຮັດຫຍັງມາແລ້ວ ເຂົາເຈົ້າຈັ່ງມາເປີດໄດ້. Because in Laos, you know, a lot of people ເຂົາເຈົ້າກໍເລືອກກິນຄືກັນ you know. ເນາະ. ຮ້ານແຊບເຂົາເຈົ້າຈັ່ງໄປກິນ. ແມ່ນລະ. It's very competitive. Yeah, competitive. ເນາະ. ມີ a lot of restaurant ເນາະ. Yeah, everywhere. I think every street has a restaurant and little shops and stuff ເນາະ. Yeah. So what do you think about the transportation in Laos? Is it getting better? And your first time you're here? Yeah. I know I like the transportation here now. It's so convenient now compared to when I was here way back then. Yeah. ເພາະວ່າອັນນີ້ເຮົາແບບເຮົາໃຊ້ໂທລະສັບເຮົາຫັ້ນລະ you know ມີຫຼາຍແອັບ ມີໂອຄາ ມີກອກກອກ ມີອີ່ຫຍັງ what's the other one? Yeah, the other one is something like, I forgot the name of that. Yeah. ແບບເຮົາມີແຕ່ເອີ້ນບຶດດຽວລະເພິ່ນກໍມາ you know ກໍບໍ່ໄດ້ແພງອີກ you know. And then, you know, like for me, a lot of time ເຮົາມັກແບບ I like to walk, you know ມັກຍ່າງໄປຫົນທາງ ສົມມຸດວ່າເຮົາຊິໄປໃສນີ້ I just, you know, get out, walk. Yeah. And then ເຫັນລົດ ເຮົາກໍເອີ້ນໃສ່ເພິ່ນ. Yeah. Yeah, and they stop. Yeah, they got all kinds of transportation now. It's much better than before. Yep. ເພາະວ່າແທັກຊີແບບເຮົາເຫັນລະ you know, you can just walk, they be passing by, you just wave them down. Yep. You know. Exactly. Yeah. So I have one important question before, you know, we end our interview and hang out with my buddy Joe. Are you single? Are you single? Yeah, I'm single. Awesome. Awesome. So I guess you live the life then. Yeah. Not too much stress being single, you know. So you can go anywhere you want, you know, without somebody, "Hey, where you at? What you doing?" Right? Yeah. Oh, that's good. ຄັນຊິເວົ້າແລ້ວ I've been single for a long time, you know. Oh, okay. Yeah. ເຮົາບໍ່ຮູ້ວ່າເປັນຫຍັງ maybe it's my name ຄົນບ້ານນອກ. I don't think so. ຮະ? I think, Joe, you're too picky. Oh, no, no. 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 You know, ຄັນຊິເວົ້າລະ ເລື່ອງອາຫານເຮົາກໍຍັງບໍ່ picky ເນາະ. You know, Yeah. You know, ບໍ່ໄດ້ເປັນ picky ຫຍັງດອກ. Oh, no, Joe is an awesome, awesome guy. He's an awesome gentleman. Good person, great attitude, great. I'm glad I met him, you know, since I've been here. So it's a good thing. It's a privilege to meet somebody who's nice like Joe. And the good thing is, when you come to Laos, like, everybody is nice, friendly. You know, ເຮົາມາແບບນີ້ນະ ໄປຫຼິ້ນໄປທ່ຽວ you know, everybody ແບບ you know ເປັນນັ່ງກິນເຂົ້າ ເພິ່ນກໍເອີ້ນໃສ່ກັນ you know. ແມ່ນແຫຼະ ປີໃໝ່ກໍຍົກເບຍໃຫ້ກັນ ຢ່າງນີ້ເນາະ ມາທຸກແນວ. Yeah, like ຖາມມາກິນນຳກັນ ແມ່ນຫຍັງ ພໍ້ຄົນຫຼາຍແນ່ເນາະ ເຮົາເນາະ ພວກເຮົາເນາະ. Yeah. ມາລາວນີ້ພໍ້ຄົນຫຼາຍ ຄົນທ່ອງທ່ຽວກໍບັກຫຼາຍແມ່ນບໍ່ເນາະ? Yeah. ໂອ້ ຢູ່ລາວນີ້ Every day ທຸກມື້ແບບ you see ແບບຄົນຕ່າງປະເທດມາຢາມປະເທດລາວ. That's why it's like you can go to any country in the world, but when you come to Laos, you will see ແບບຄົນມາແຕ່ຕ່າງປະເທດຫຼາຍ. You know, I mean, ເຮົາກໍບໍ່ເຄີຍເຫັນ any other country like ປະເທດລາວ you know. Yeah. Yeah, it's very nice. The people are nice. That's why, you know, ບາງຄົນເຂົາເຈົ້າກໍວ່າ ໂອ້ ເປັນຫຍັງປະເທດລາວຄືແບບເຮັດໃຫ້ຄົນແບບຕິດໃຈ ເຮັດໃຫ້ຄົນຢາກມາຫຍັງນະ. You know, ແບບຕາມເຮົາເຫັນນີ້ you know, ປະເທດລາວກໍເປັນປະເທດສວຍງາມເນາະ. ແບບ there's a lot of things to see. Yeah, natural beauty, you know. And a lot of things to do. Yes. Yeah. ແບບລະນ້ຳຕົກຢູ່ຫຼວງພະບາງ ຫຼືວ່າອັນຫຍັງ ປາກຊ່ອງບໍ ຫຍັງ. ແມ່ນລະ. ໂອ້ ມີຫຼາຍ ງາມຫຼາຍ. ມີວິວພູ ມີຫຍັງ ມີເນາະ ມີສະໃຫຍ່ ມີຫຍັງ ມີໝົດເນາະ. ນ້ຳຂອງວິວກໍງາມ ມີຢາກກິນຫຍັງກໍໄດ້ເນາະ ຂອງກິນບໍ່ອຶດ. That's why every day I eat out. Yeah. ຮູ້ບໍ່ ເຮົາບໍ່ຖ້າໄດ້ແຕ່ງກິນ. ເອີ ແມ່ນລະ ບໍ່ຖ້າໄດ້ເຮັດກິນແລ້ວນະ ຢູ່ລາວນະ. Yeah, and then I just stay in the hotel, you know, from one place to another. ໄປເຊົ່າຢູ່. Yeah. You know, ສະບາຍ. With the income that I have, I can afford to eat out, eat whatever, and then stay at a comfortable place. Yeah, at a comfortable place and ຢູ່ hotel every day. Yeah. I've been here 3 months, over 3 months, and then the whole time I've been staying at the hotel. Yeah. You know, it's very affordable here. Yeah. Yeah. Yeah, man. Awesome. All right, Joe. Thanks for the interview, and I'm glad I met you again. Nice to meet you too. Don't forget, everybody. Everybody single. Joe single. All right. ເອີ ຂອບໃຈເດີ ໂຈເດີ. ໂອເຄ ຂອບໃຈຫຼາຍໆ.